ສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ. ເອົາ ມື້ນີ້ມາພົບມາພໍ້ກັບສາວສີເນາະທຸກຄົນ ກະເວລາພັກຜ່ອນໜ້ອຍໜຶ່ງແລ້ວເຮົາກໍໄປທຳງານເນາະທຸກຄົນເນາະ. ສາວສີມີເລື່ອງຈະມາເລົ່າສູ່ຟັງເນາະ ບໍ່ຮູ້ວ່າຫຼາຍຄົນຄິດຈັ່ງໃດເນາະ. ທີ່ແບບບໍ່ຮູ້ວ່າເຫັນສາວສີນີ້ແບບເປັນຄົນແບບມາທຳງານຢູ່ຝັ່ງໄທ ແບບວ່າເຫັນຊີວິດລຳບາກອີ່ ຫຼືຫຍັງບໍ່ ເຖິງຄິດໃຫ້ຈັ່ງຊີ້ເນາະທຸກຄົນ. ຫຼາຍຄົນເພິ່ນວ່າ ບາງຄົນກໍຊິແບບວ່ານັດເຈີກັນ ແລ້ວກໍແບບວ່າພ້ອມເບິ່ງແຍງລ້ຽງດູເນາະ. ບາງເທື່ອກໍສະເໜີໃຫ້ສ່ຳນັ້ນສ່ຳນີ້ ບາງຄົນກໍ ເອີຍ ຮີບໄປໂລດ ຈັ່ງຊີ້ຫັ້ນນະທຸກຄົນ. ຄ້າຍໆວ່າມັນສະໜຸກສະບາຍຈັ່ງຊີ້ນະທຸກຄົນ. ບໍ່ຮູ້ວ່າເພິ່ນຄິດໃຫ້ເປັນຄົນຈັ່ງໃດເນາະທຸກຄົນເນາະ. ອັນນີ້ກະບໍ່ຮູ້ຄືກັນເນາະທຸກຄົນ. ຄືຄັນແບບມັນເຮັດເຮົາລຳບາກ ຫຼືອີ່ຫຍັງນະ ຄືແບບຢາກຊ່ວຍເຫຼືອໂດຍທີ່ບໍ່ຫວັງຜົນຕອບແທນ ໂດຍທີ່ບໍ່ໄດ້ຄິດອີ່ຫຍັງນີ້ ກະຍັງພໍວ່າໄດ້ທຸກຄົນເນາະ. ອັນນີ້ເຮົາກະຍິ່ງຂອບບຸນຂອບຄຸນເນາະ ທີ່ແບບສົງສານ ຫຼືວ່າດູໂຕນເຫັນໃຈເຮົາເນາະ. ແຕ່ວ່າຄັນໃນມຸມແບບວ່າຢາກລ້ຽງ ແບບວ່າຄ້າຍໆວ່າຢາກເອົາໄປເປັນເມຍ ຫຼືວ່າໄປເປັນເມຍນ້ອຍ ຢ່າງລ່າສຸດເນາະ ແບບວ່າຢາກໄດ້ໄປເປັນເມຍນ້ອຍວ່າຊັ້ນທຸກຄົນ. ແບບຄັນຮັບໄດ້ແລ້ວກໍມາຈັ່ງຊີ້ນະທຸກຄົນ. ນີ້ແຫຼະ ສາວສີກໍເລີຍງົງວ່າ ເຫັນເປັນຄົນຈັ່ງໃດ ຫຼືເຫັນແບບວ່າລຳບາກບໍ່ຈັ່ງຊີ້ນະເນາະ. ເຫັນເຮົາລຳບາກນະ ຄືວ່າເຮົາຈະເວົ້າງ່າຍ ຫຼືວ່າເຮົາຈະເຫັນແກ່ເງິນປານນັ້ນບໍ່ຫັ້ນນະທຸກຄົນເນາະ. ນັ້ນແຫຼະ ຍິ່ງມາເຫັນຂ່າວນີ້ ໂອ້ ແຮງແລ້ວທຸກຄົນເອີຍເນາະ. ຄ້າຍໆວ່າເຮົາເປັນແມ່ຍິງຫັ້ນນະ ເຮົາກໍຮູ້ສຶກໄດ້ຢູ່ແລ້ວເນາະວ່າ ຄັນແບບຄົນຮັກຂອງເຮົາແບບໄປເຮັດກັບເຮົາແບບນັ້ນນະ ເຮົາຈະມີຄວາມແບບຮູ້ສຶກເຈັບປວດສ່ຳໃດເນາະທຸກຄົນເນາະ. ນັ້ນແຫຼະ ກໍແມ່ນຢູ່ວ່າກະຜູ້ຊາຍມັນກະມີຫຼາຍເນາະທຸກຄົນ ແຕ່ວ່າຄັນເຮົາໄດ້ຮັກກັບໃຜຄົນໜຶ່ງນີ້ ໄດ້ປັກໃຈໄປແລ້ວ ມັນກະຈະຍາກ ແຕ່ມັນກະບໍ່ອັນນັ້ນເກີນໄປດອກທຸກຄົນເນາະ. ກໍນັ້ນແຫຼະ ອັນນີ້ກະບໍ່ໄດ້ພໍ້ກັນກະຫ້າມື້ຫົກມື້ແລ້ວຈ້າທຸກຄົນ. ສາວສີບໍ່ໄດ້ລົງຄລິບຍາວເນາະ ເພາະວ່າມັນເປັນຫວັດເປັນໄຂ້ເປັນໄອ ແລ້ວກໍບໍ່ຄ່ອຍສະດວກແບບມາເວົ້າປານໃດດອກທຸກຄົນເນາະ. ແຕ່ວ່າຮອບທີ່ແລ້ວຫັ້ນ ມັນກະເຊົາໄປແລ້ວທຸກຄົນ ທີ່ເປັນໄຂ້ເປັນຫວັດເປັນໄອເນາະ. ແຕ່ວ່າມື້ເຊົ້ານີ້ພັດຮູ້ສຶກຈາມແບບເປັນຫວັດ ແລ້ວກໍຖືຄີງໄຂ້ອີກ ເພາະວ່າໝູ່ຄູ່ໃນຮ້ານນີ້ກໍຍັງເປັນກັນຢູ່ຫັ້ນນະ. ມັນກໍເລີຍແບບວ່າວົນວຽນກັນເປັນຢູ່ຫັ້ນນະ. ອີກຄົນໜຶ່ງເຊົາແລ້ວ ແຕ່ວ່າອີກຄົນໜຶ່ງຍັງບໍ່ເຊົາ ແລ້ວມັນກໍຕິດກັນ. ແຕ່ວ່າຕອນທຳງານກໍໃສ່ແມສຢູ່ເນາະ ໃສ່ຢູ່ ແຕ່ວ່າເຮົາກໍກິນເຂົ້າອີ່ຫຍັງນຳກັນເນາະ ຈັ່ງຊີ້ນະ ແບບອາບນ້ຳ ຫຼືໃຊ້ຊີວິດແບບຮ່ວມກັນ ມັນກໍຕິດໄດ້ຫັ້ນແຫຼະທຸກຄົນ. ເພາະວ່າເນື່ອງຈາກອາກາດຢູ່ແຖວນີ້ມັນກໍຝົນຕົກດຸແຮງເນາະ ຕົກບ່ອຍແຮງເນາະທຸກຄົນເນາະ. ຄັນນັ້ນມັນກໍເລີຍບໍ່ອັນນັ້ນ ກໍເລີຍແບບບໍ່ໄດ້ຄ່ອຍມາອັນນັ້ນປານໃດເນາະທຸກຄົນ. ແລ້ວກໍທີ່ມານີ້ກໍຄືແບບມັນກໍມີເລື່ອງຢາກເລົ່າຢາກຖາມຫັ້ນແຫຼະເນາະທຸກຄົນ ວ່າຄິດເຫັນຈັ່ງໃດຫັ້ນນະທຸກຄົນ. ຍິ່ງນີ້ແຫຼະ ທີ່ເຫັນຂ່າວລ່າສຸດຫັ້ນນະທຸກຄົນ ທີ່ແບບວ່າຜົວເມຍຍັງບໍ່ໄດ້ເລີກກັນ ແຕ່ໄປເອົາເມຍນ້ອຍ ຫຼືວ່າໄປເອົາຄົນອື່ນແບບມານອນເນາະ ມານອນແຖມມານອນຢູ່ໃນຫ້ອງທີ່ແບບມີລູກເມຍຫັ້ນນະທຸກຄົນ. ທຸກຄົນຄິດເບິ່ງວ່າຄັນເຮົາເປັນເມຍແບບໄປຢູ່ຈຸດໆນັ້ນນະ ມັນຊິຮູ້ສຶກ ຫຼືວ່າເຈັບປວດສ່ຳໃດເນາະ. ອີກຝ່າຍໜຶ່ງນະ ຕອນທີ່ເຂົາຢາກໄດ້ນະ ເຂົາບໍ່ໄດ້ຄິດຫຍັງດອກທຸກຄົນ ແມ້ແຕ່ແບບວ່າ ເອີ ກູຕ້ອງໄດ້ ໄດ້ແລ້ວກໍໄດ້ໄປຈັ່ງຊີ້ນະເນາະ. ແບບວ່າໄປຫຼິ້ນໄປທ່ຽວ ແບບໄປກິນຈັ່ງຊີ້ນະ ເອົາຄົນອື່ນແບບມານອນມາອີ່ຫຍັງນຳ ເຂົາບໍ່ໄດ້ຄິດຫຍັງດອກຕອນນັ້ນນະ ຂໍພຽງໃຫ້ແລ້ວໃຫ້ເສັດກໍພໍ. ຜູ້ຊາຍບໍ່ໄດ້ຄິດຫຍັງ ແຕ່ວ່າບໍ່ໄດ້ກວມລວມເບິດທຸກຄົນເດີເນາະ. ເວົ້າເລື່ອງຜູ້ຊາຍເນາະ ບໍ່ໄດ້ກວມລວມທຸກຄົນ ກໍເປັນບາງຄົນແຫຼະ ຄົນທີ່ເຂົາດີ ຄົນທີ່ເຂົາຊື່ສັດກໍມີເນາະ. ແຕ່ວ່າ ສ່ວນຫຼາຍນີ້ນະ ຜູ້ຊາຍນະເວົ້າເປັນສຽງດຽວກັນເນາະທຸກຄົນວ່າ ເພາະວ່າສາວສີເຄີຍຖາມໄປເນາະວ່າ ເປັນຫຍັງເຂົາເຈົ້າຄືແບບໄປມີເມຍເລັກເມຍນ້ອຍ ໄປອັນນັ້ນຢູ່ຂ້າງນອກເນາະ. ຫຼາຍຄົນກໍແບບເປັນສຽງດຽວກັນເລີຍທຸກຄົນ ຄືແບບຢາກໄປລອງຂອງໃໝ່ໆເນາະ. ຄັນສົມມຸດປຽບທຽບໃສ່ອາຫານ ກໍຢາກປ່ຽນກັບເຂົ້າແດ່ ເພາະວ່າອັນເດີມໆມັນກໍເບື່ອ ເບື່ອແຕ່ບໍ່ຍອມຖິ້ມບໍ່ຍອມປະ ຄ້າຍໆແບບປ່ອຍໃຫ້ເປັນຂອງຕາຍເນາະ ໄປກິນອັນອື່ນ ເບື່ອແລ້ວກໍຈັ່ງກັບມາກິນຈັ່ງຊີ້ນະທຸກຄົນເນາະ. ຄົນໃດ໋ ມັນບໍ່ແມ່ນອາຫານໃດ໋ທຸກຄົນເນາະ ຊິໄດ້ປ່ຽນກັນ ຄັນປ່ຽນກໍຄືປ່ຽນໄປເລີຍ ໃຄແດ່ເນາະ. ກໍປ່ອຍໃຫ້ຈານນີ້ໃຫ້ຄົນອື່ນໄປກິນຊະ ໃຫ້ຄົນອື່ນທີ່ເຂົາມັກ ວ່າຊັ້ນຊະເນາະ. ຄັນຊິປຽບທຽບໃສ່ອາຫານ ກໍປ່ອຍໃຫ້ເຂົາກິນ ແຕ່ວ່າກັບເຂົ້າຈານນີ້ບໍ່ກິນແລ້ວ ແຕ່ກໍຍັງຫວງກ້າງໄວ້ຢູ່ຫັ້ນນະທຸກຄົນ ມັນກໍຄວນຈະປ່ອຍເນາະ. ຄືຢາກໄປກໍຄືຕ້ອງຕັດຂາດກັນກ່ອນຫັ້ນນະທຸກຄົນເນາະ ປ່ອຍໃຫ້ອີກຝ່າຍໄປມີຊີວິດທີ່ດີເນາະ. ນັ້ນແຫຼະ ຄືອັນສາວສີນີ້ກໍຄືກັນເນາະ ທີ່ບາງຄົນກໍ ໂອ້ຍ ອັນປຶກເນາະວ່າ ໂອ້ ເວົ້າແລ້ວກໍນ້ຳມູກຍ້ອຍທຸກຄົນ ນ້ຳມູກໄຫຼ ອັນເວົ້າແລ້ວກໍອັນປຶກຫຼາຍພຸ້ນນະ. ບາງຄົນເວົ້າສາວສີປຶກ ຂະໜາດມີຄົນມາສະເໜີໃຫ້ປານນັ້ນຍັງບໍ່ເອົາ. ປ້າ ທຸກຄົນຄິດເບິ່ງ ໃຜມັນຊິອັນຮູ້ວ່າຊີວິດຈະເປັນຈັ່ງໃດເນາະ ບໍ່ຮູ້ວ່າໄປເປັນແບບນັ້ນ. ອີກຢ່າງໜຶ່ງກໍບໍ່ມັກເລີຍແບບນັ້ນ ບໍ່ມັກ ແລ້ວກໍບໍ່ໄດ້ປາດຖະໜາເລີຍ. ແຕ່ວ່າອັນ ແລ້ວກະຄັນສົມມຸດວ່າໄປ ມັນກະບໍ່ຮູ້ວ່າຊີວິດຈະເປັນຈັ່ງໃດ ມັນຈະດີບໍ່ກໍຍັງບໍ່ຮູ້ເນາະ. ບາງຄົນນີ້ນະທຸກຄົນ ສົມມຸດວ່າໄປເປັນເດັກເປັນນ້ອຍເຂົານະ ໄປແບບບໍ່ມີປາກບໍ່ມີສຽງ ແບບເຮັດຕາມອີ່ຫຍັງເຂົາທຸກສິ່ງທຸກຢ່າງ ບໍ່ໄດ້ມີອິດສະຫຼະ ບໍ່ໄດ້ມີອີ່ຫຍັງເລີຍເນາະທຸກຄົນ. ແບບນີ້ແຫຼະ ເຜີໆແບບສົມມຸດວ່າດົນໆໄປເຮົາກໍເປັນຂອງເກົ່າແມ່ນບໍ່? ມັນກະອັນພວມແຕ່ຍັງໃໝ່ແຫຼະ ໄປເປັນຂອງເກົ່າ ໂອ້ຍ ຈະອີ່ສັງເນາະທຸກຄົນ ມັນບໍ່ດີດອກ ເອົາງ່າຍໆຄືມັນບໍ່ດີດອກເນາະ ກໍນັ້ນແຫຼະ. ເອົາ ອັນນີ້ກໍທຸກຄົນ ສາວສີກໍມານັ່ງຢູ່ຊັ້ນສາມເນາະ ແບບວ່າມັນອັນນັ້ນແດ່ ອັນນີ້ກໍຈະຕຽມຕົວໄປທຳງານແດ່ເນາະທຸກຄົນເນາະ. ອັນນີ້ກໍເລີຍແບບວ່າມາລອງອັນລົງຄລິບອີ່ຫຍັງລອງເບິ່ງ ເພື່ອມັນຈະກັບມາເນາະ ຊ່ອງຢູທູບເຮົາ ແຕ່ກະລົງຄືເກົ່າເນາະທຸກຄົນ ໄດ້ບໍ່ໄດ້ຄືສາວສີແບບວ່າໄດ້ເຮັດໄດ້ອີ່ຫຍັງໄປແລ້ວ ກໍໄດ້ລົງຄືເກົ່າເນາະ. ເອົ້າ ອັນນີ້ກໍຈະໄປທຳງານແລ້ວແຫຼະທຸກຄົນເນາະ. ໃຜມີຄວາມຄິດເຫັນຈັ່ງໃດກໍມາເວົ້າມາແຊມາບອກຕໍ່ກັນເນາະທຸກຄົນ. ສຳລັບໂຕສາວສີກໍແບບຄືທີ່ເວົ້າໄປຫັ້ນແຫຼະເນາະ. ສຳລັບຄລິບນີ້ສາວສີກໍຂໍໂຕໄປທຳງານກ່ອນເດີທຸກຄົນເດີ. ໄປກ່ອນເດີ ບາຍບາຍ ສະບາຍດີ.